ເຈົ້າເພິ່ນຕັດໄວ້ວ່າ ຖາທະໂຕ ປຸນຍັງ ປະວັດທະຕິ ສຸໂຂ ປຸນຍັດສະ ອຸດະໂຍ ປຸນຍານິ ປະລະໂລກັດສະມິງ ປະຕິດຖາ ໂຫນຕິ ປານິນັງ. ເຮົາມາລອງຟັງລອງເບິ່ງ ເພື່ອເຮົາຈະໄດ້ກຸສົນ. ກຸສົນສ່ວນຫຼາຍເຮົາເຂົ້າໃຈ ແຕ່ວ່າເຮົາບໍ່ຮູ້ຈັກວິທີເອົາກຸສົນໃຫ້ກັບຕົນເອງ. ຄັນວ່າສູດມົງຄຸນນີ້ຕັ້ງໃຈຟັງດີ ແຕ່ວ່າເພິ່ນອະທິບາຍແບບພາສາລາວໃຫ້ເຂົ້າໃຈຄວາມໝາຍນີ້ ຢາກຟັງຍາກເດ້ ໝາຍຄວາມວ່າເຮົາບໍ່ຕັ້ງໃຈຟັງ ມັນກໍເລີຍເຮັດໃຫ້ເຮົາຂາດຄຸນສົມບັດ. ຖ້າເວົ້າເຖິງນັກຮຽນນັກສຶກສາມະຫາໄລ ເຮົາບໍ່ຕັ້ງໃຈຟັງອາຈານອະທິບາຍ ມັນກໍຂາດຄຸນສົມບັດຂອງນັກຮຽນ ເກຣດມັນກໍໜ້ອຍລົງບາດນີ້. ກຸສົນຄືກັນ ຖ້າເຮົາໄດ້ຟັງທຳແລ້ວ ມັນຈະເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນ. ເພາະສະນັ້ນ ພະພຸດທະເຈົ້າເພິ່ນຈຶ່ງສະຫຼຸບໄວ້ວ່າ ປັນຍານີ້ໃຫ້ກັນບໍ່ໄດ້ ຕ້ອງຝຶກຝົນເອົາ. ເຮົາຈະຝຶກຝົນເອົາແບບໃດຈຶ່ງຈະໄດ້ກຸສົນປັນຍາ? ຝຶກດ້ວຍການຟັງ ຝຶກດ້ວຍການຄິດພິຈາລະນາ ແລະກໍຝຶກດ້ວຍປະ